ເຈົ້າໜ້າທີ່ບຸກຈັບແມ່ຄ້າສາວຊາວລາວອາຍຸ 18 ປີ ຂາຍໝູສົດພ້ອມກັບຂອງກາງເປັນຊີ້ນໝູສົດ. ເຈົ້າໜ້າທີ່ເປີດເຜີຍວ່າມັນເປັນອາຊີບຕ້ອງຫ້າມ ແລະ ສະຫງວນໄວ້ສຳລັບຄົນໄທເທົ່ານັ້ນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເຈົ້າໜ້າທີ່ຂອງໄທໄດ້ບຸກຈັບແມ່ຄ້າສາວຊາວລາວອາຍຸ 18 ປີ ຂາຍຊີ້ນໝູພ້ອມກັບຂອງກາງເປັນຊີ້ນໝູສົດ. ເຈົ້າໜ້າທີ່ເປີດເຜີຍວ່າມັນເປັນອາຊີບຕ້ອງຫ້າມ ແລະ ກໍສະຫງວນໄວ້ສຳລັບຄົນໄທເທົ່ານັ້ນ. ໃນຂອງຂ່າວໄດ້ມາຈາກແຟນເພຈຂ່າວສົດຂອງປະເທດໄທ. ວັນທີ 13 ກຸມພາ 2026 ເຈົ້າໜ້າທີ່ໄດ້ຮ່ວມກັນຈັບກຸມນາງສາວຕາຍອາຍຸ 18 ປີ ເປັນຄົນສັນຊາດລາວ ພ້ອມກັບຂອງກາງເປັນຊີ້ນໝູສົດ. ຄວບຄຸມຕົວໄດ້ຢູ່ບໍລິເວນແຜງຂາຍຊີ້ນໝູສົດແຫ່ງໜຶ່ງໃນພື້ນທີ່ໝູ່ 1 ຕຳບົນດອນຢາງ ອຳເພີປະທິວ ຈັງຫວັດຊຸມພອນ. ຫຼັງຈາກທີມຊຸດຈັບກຸມໄດ້ຮັບຄຳສັ່ງຈາກຜູ້ບັງຄັບບັນຊາໃຫ້ອອກກວດສອບການເຮັດວຽກຂອງຄົນຕ່າງດ້າວໃນພື້ນທີ່ຕຳບົນດອນຢາງ, ຈົນກະທັ່ງພົບນາງສາວຕາຍເປັນບຸກຄົນຕ່າງດ້າວ ກໍຄືເປັນຄົນສັນຊາດລາວ ຂາຍຊີ້ນໝູສົດດັ່ງກ່າວ, ຈຶ່ງຂໍກວດສອບໃບອະນຸຍາດການເຮັດວຽກ, ພົບວ່າໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກໄທຈົນເຖິງວັນທີ 13 ເມສາ 2025 ແລະ ບໍ່ສາມາດທີ່ຈະສະແດງໃບອະນຸຍາດເຮັດວຽກຕໍ່ເຈົ້າໜ້າທີ່ໄດ້. ຈາກການກວດສອບ, ນາງສາວຕາຍໃຫ້ການວ່າ ຕົນເອງໄດ້ມາເຮັດວຽກຢູ່ຮ້ານຂາຍຊີ້ນໝູດັ່ງກ່າວ, ໂດຍເຮັດໜ້າທີ່ຂາຍຊີ້ນໝູ ແລະ ຮັບເງິນ, ທອນເງິນໃຫ້ກັບລູກຄ້າ, ໂດຍເຮັດວຽກມາແລ້ວກໍຄືເປັນໄລຍະເວລາ 6 ຫາ 7 ເດືອນ ແລະ ໄດ້ຮັບຄ່າຈ້າງວັນລະ 351 ບາດ ຈາກນາຍຈ້າງເປັນຊາຍຊາວໄທ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ກ່າວຫາ ກໍຄືເປັນຄົນຕ່າງດ້າວເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ ຕາມມາດຕາ 8 ແຫ່ງພະລາຊະກຳນົດການບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ ພ.ສ. 2560 ແລະ ທີ່ແກ້ໄຂເພີ່ມເຕີມ ກໍຄືສະບັບທີ 2 ພ.ສ. 2561 ແລະ ເປັນຄົນຕ່າງດ້າວຢູ່ໃນລາຊະອານາຈັກໂດຍບໍ່ໄດ້ຮັບອະນຸຍາດ ຫຼື ການອະນຸຍາດສິ້ນສຸດ ຫຼືວ່າຖືກເພີກຖອນ ຕາມມາດຕາ 81 ແຫ່ງພະລາຊະບັນຍັດຄົນເຂົ້າເມືອງ ພ.ສ. 2522 ພ້ອມກັບຄວບຄຸມຕົວສົ່ງໃຫ້ພະນັກງານສອບສວນ ສພ. ບ້ານມາບອຳມະລືດ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງຂອງແຮງງານລາວທີ່ວ່າໄປເຮັດວຽກຢູ່ໄທ ໂດຍທີ່ວ່າບໍ່ໄດ້ຮັບອະນຸຍາດ ກໍຄືໃບອະນຸຍາດເດີນທາງເຂົ້າໄທໝົດກຳນົດຕັ້ງແຕ່ປີກາຍ, ແຕ່ວ່າໄປເຮັດວຽກໄດ້ 6 ຫາ 7 ເດືອນ ກໍຄືເຮັດວຽກທີ່ເປັນອາຊີບສະຫງວນສຳລັບຄົນໄທ ກໍຄືການຄ້າຂາຍ ຫຼືວ່າການຮັບເງິນທອນເງິນ. ອັນນີ້ເປັນສິ່ງທີ່ຜິດກົດໝາຍ, ຢາກໃຫ້ຄົນລາວທຸກຄົນສຶກສາເລື່ອງຂອງອາຊີບສະຫງວນຂອງຄົນໄທໄດ້ ເພາະວ່າໃນແຕ່ລະປີກໍຈະມີຂ່າວອອກມາລັກສະນະແບບນີ້ ກໍຄືເລື່ອງຂອງຄົນລາວທີ່ໄປເຮັດອາຊີບສະຫງວນຂອງຄົນໄທ ເຊິ່ງບໍ່ສາມາດທີ່ຈະເຮັດໄດ້. ສະນັ້ນຫຼາຍຄົນທີ່ກຳລັງເຮັດວຽກເຮັດງານນີ້ກໍຕ້ອງໄດ້ສຶກສາເພີ່ມເຕີມ ເພາະວ່າບາງອາຊີບສາມາດເຮັດໄດ້ ແຕ່ຕ້ອງເປັນລູກນ້ອງຂອງຄົນໄທເທົ່ານັ້ນຈຶ່ງສາມາດເຮັດໄດ້ ບໍ່ສາມາດທີ່ຈະເຮັດດ້ວຍຕົນເອງ ຫຼືວ່າບາງອາຊີບ ແມ້ແຕ່ການຂາຍເຄື່ອງຂາຍຂອງກໍບໍ່ສາມາດທີ່ຈະຮັບເງິນ ຫຼືວ່າທອນເງິນ. ສະນັ້ນທຸກຄົນຕ້ອງຫາຄວາມຮູ້ເລື່ອງນີ້ໃສ່ໂຕເອົາໄວ້ ເພື່ອບໍ່ໃຫ້ເກີດຂໍ້ຜິດພາດ ຈົນນຳໄປສູ່ການຈັບໂຕແບບນີ້ເນາະ. ອັນນີ້ກໍຄືວ່າເປັນສິ່ງທີ່ບໍ່ດີປານໃດເນາະ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທະຫານພານມຸກດາຫານລວບຊາວລາວ ກໍຄືລວບຄາດ່ານຂົວມິດຕະພາບໄທລາວແຫ່ງທີ 2 ກໍຄືພະຍາຍາມທີ່ຈະຕົບຕາເຈົ້າໜ້າທີ່ ແລ້ວກໍເຊື່ອງຢາອີເປັນຜົງເກຣດພຣີມຽມ ໃສ່ກັບສອງໂລໂກ້ລົດຫຼູ ຍັດໃສ່ມາໃນກະເປົາ ຫຼືວ່າກະສອບເຂົ້າສານ, ສຸດທ້າຍກໍໄປບໍ່ລອດຄືເກົ່າ. ເຈົ້າໜ້າທີ່ຂອງໄທສາມາດທີ່ຈະກວດພົບ ແລ້ວກໍຍຶດຂອງກາງພ້ອມກັບຜູ້ຕ້ອງຫາໄດ້. ເມື່ອວັນທີ 15 ກຸມພາ 2026 ຜູ້ສື່ຂ່າວລາຍງານຜົນຂອງການກວາດລ້າງຢາເສບຕິດບໍລິເວນຊາຍແດນ ພາຍໃຕ້ອຳນວຍການຂອງຜູ້ບັງຄັບບັນຊາກອງຮ້ອຍສະເພາະກິດທະຫານພານ 2105 ຮ່ວມກັບໜ່ວຍງານຄວາມໝັ້ນຄົງຂອງຈັງຫວັດມຸກດາຫານ ສະກັດກັ້ນຂະບວນການລັກລອບຂົນສົ່ງຢາເສບຕິດຂ້າມຊາດ ກໍຄືຂ້າມຊາຍແດນ. ເຫດການດັ່ງກ່າວເກີດຂຶ້ນຢູ່ທີ່ດ່ານຊາຍແດນຂົວມິດຕະພາບລາວໄທແຫ່ງທີ 2 ມຸກດາຫານ ສະຫວັນນະເຂດ ໃນຂະນະທີ່ເຈົ້າໜ້າທີ່ທະຫານພານ ແລະ ກະຊຸດປະຕິບັດການຮ່ວມ ກຳລັງກວດສອບລົດໂດຍສານປະຈຳທາງເສັ້ນລະຫວ່າງປະເທດ ກໍຄືພົບຜູ້ຍິງ ຊາບຊື່ພາຍຫຼັງກໍຄືນາງ ລັດສະໄໝ ທຳມະວົງ ເປັນຊາວ ສປປ ລາວ ມີທ່າທີມີພິລຸດ ໃນຂະນະທີ່ເຈົ້າໜ້າທີ່ຂໍເຂົ້າກວດຄົ້ນສຳພາລະ. ຈາກການກວດສອບຢ່າງລະອຽດ ພົບກະສອບເຂົ້າສານນ້ຳໜັກ 19 ກິໂລກຣາມ. ເມື່ອກວດຄົ້ນພາຍໃນປາກົດເຫັນແພັກເກດຈິງຕ້ອງສົງໄສ ກໍຄືເປັນຊົງສີ່ຫຼ່ຽມ ຄ້າຍກັບຊອງກາເຟ ແລະ ຄໍລາເຈນ ຍີ່ຫໍ້ຫຼູ ກໍຄືໂຣສຣອຍ ແລະ ເຟີຣາຣີ ຈຳນວນ 10 ຊອງ ປົນຢູ່ກັບເຂົ້າສານ. ເມື່ອນຳສານສີຂາວມີລັກສະນະເປັນຜົງໃນຊອງຂອງທີ່ພົບໃນກະສອບເຂົ້າມາທົດສອບດ້ວຍສູດກວດເບື້ອງຕົ້ນ ຢືນຢັນວ່າເປັນສານເສບຕິດໃຫ້ໂທດປະເພດໜຶ່ງ ກໍຄືເອັກສຕາຊີ ຫຼືວ່າຢາອີ ນ້ຳໜັກລວມປະມານ 800 ກຣາມ. ເຈົ້າໜ້າທີ່ຈຶ່ງໄດ້ດຳເນີນການກວດຍຶດຂອງກາງປະກອບດ້ວຍຢາອີ 10 ຊອງ, ໂທລະສັບມືຖື, ເງິນສົດທີ່ເປັນເງິນໄທ, ເງິນລາວ ແລະ ເງິນໂດລາສະຫະລັດ, ຂ່າວສານ ແລະກະປຶ້ມຜ່ານແດນທີ່ເປັນພາສປອດ, ພ້ອມທັງແຈ້ງຂໍ້ກ່າວຫາ ແລະກະສິດໃຫ້ຜູ້ຕ້ອງຫາຊາບ ກ່ອນນຳຕົວສົ່ງພະນັກງານສອບສວນ ສພ ເມືອງມຸກດາຫານ ເພື່ອຂະຫຍາຍຜົນເຖິງເຄືອຂ່າຍ ແລະ ດຳເນີນຄະດີຕາມກົດໝາຍຕໍ່ໄປຢ່າງເດັດຂາດ. ຢາອີໃນຮູບແບບຜົງທີ່ຊຸກຊ້ອນມາໃນສິນຄ້າອື່ນໆ ກຳລັງເປັນວິທີໃໝ່ທີ່ຂະບວນການຄ້າຂາຍຢາເສບຕິດຂ້າມຊາດກຳລັງໃຊ້ຫຼາຍທີ່ສຸດເນາະ, ກໍຄືພະຍາຍາມທີ່ຈະລັກລອບນຳເຂົ້າຈາກ ສປປ ລາວ ເຂົ້າໄປຍັງປະເທດໄທ ແລ້ວກໍເຂົ້າໄປສູ່ພື້ນທີ່ຊັ້ນໃນຂອງປະເທດໄທ ຈະໄດ້ລາຄາທີ່ສູງຂຶ້ນ. ເຊິ່ງວ່າສິນຄ້າທີ່ເປັນຢາເສບຕິດປະເພດນີ້ໃນບ້ານເຮົາຄ່ອນຂ້າງທີ່ຈະລະບາດຫຼາຍ ແລ້ວກະມີການລັກລອບຂາຍ ລັກລອບເສບກັນຄ່ອນຂ້າງທີ່ຈະຫຼາຍ, ບາງທີກໍຂາຍກັນແບບໂຈ່ງແຈ້ງຜ່ານສື່ສັງຄົມອອນລາຍ ທີ່ບ້ານເຮົາກໍຈະເອີ້ນວ່າ ຄໍລາເຈນເນາະ, ແຕ່ວ່າຢູ່ທາງຝັ່ງໄທກໍຈະເອີ້ນແຮັບປີວໍເຕີເນາະ, ເຊິ່ງວ່າມັນຈະຕ່າງກັນໜ້ອຍໜຶ່ງ ແຕ່ວ່າມັນເປັນຢາເສບຕິດຕົວດຽວກັນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.